ຕື່ນເຊົ້າມາໜ້າຍັງບໍ່ທັນລ້າງເດີທຸກຄົນ. ໄປຫາເຮັດວຽກເຮັດການກັບມາເນາະ ຍັງບໍ່ທັນໄດ້ກິນເຂົ້າຊ້ຳ ມາກິນໂຕນີ້ກ່ອນເລີຍ ເພາະວ່າມີບັນຫາເລື່ອງກະດູກ. ໃຜແດ່ເປັນຄືກັນບໍ? ບັນຫາກະດູກບໍ່ຈຳເປັນຕ້ອງລໍໃຫ້ເຮົາອາຍຸຫຼາຍເນາະ ພຽງແຄ່ 30 ຕົ້ນໆຂຶ້ນໄປກໍຈະມີສັນຍານເຕືອນແລ້ວ. ສົມສວຍເປັນຄົນໜຶ່ງເນາະ ທີ່ວ່າກໍບໍ່ໄດ້ອ້ວນນະ ແຕ່ກະຮູ້ສຶກວ່າກະດູກບໍ່ຄ່ອຍແຂງແຮງປານໃດ. ອີກຢ່າງສົມໆກໍມີກຳມະພັນເນາະ ກໍຄືນຳທາງບ້ານ ພໍ່ແມ່ເພິ່ນເປັນໂລກປະດົງເນາະ ຊຶ່ງຄົນໄທຈະຮຽກວ່າໂລກເກົາ. ເວລາເປັນມາມັນຈະເຈັບ ມັນຈະປວດຢູ່ໃນຂອງກະດູກເຮົາ. ສົມໆໄດ້ມາກິນໂຕນີ້ເນາະ ຜະລິດຕະພັນອາຫານເສີມເດຍ ຊົງກິນງ່າຍ ລົດຊາດແຊບອະລ່ອຍທຸກຄົນເນາະ ຈະມີກິ່ນຫອມສົ້ມນິດໆ ກິນຕອນທ້ອງວ່າງໆ ຈະໄດ້ຜົນດັບດີເລີຍ. ຍັງບໍ່ທັນໄດ້ກິນເຂົ້າເຊົ້າ ຄືກິນໂຕນີ້ກ່ອນ. ໃຜທີ່ມີພໍ່ແມ່ ພໍ່ຕູ້ແມ່ຕູ້ເຈັບກະດູກ ປວດຕາມຕົນຕາມໂຕຕາມຂໍ້ ໂຕນີ້ເລີຍເດີ ເພາະວ່າບັນຫາກະດູກເຮັດໃຫ້ເຮົາໃຊ້ຊີວິດລຳບາກ ໂດຍສະເພາະຜູ້ເຖົ້າບ້ານເຮົາເນາະ ລຸກກະໂອຍ ນັ່ງກະໂອຍ ເພາະວ່າເພິ່ນເຈັບ ອາຍຸເລີ່ມຫຼາຍແລ້ວ ກະດູກກະເລີ່ມເສື່ອມ. ໂຕນີ້ຊ່ອຍໄດ້ວ່າຊິເປັນກະດູກຜຸ ກະດູກຜ່ອຍ ຫຼືວ່າກະດູກບໍ່ແຂງແຮງ ຈະຊ່ອຍຟື້ນຟູບຳລຸງກະດູກໂດຍສະເພາະ. ຮ່າງກາຍເປັນພຽງໜຶ່ງດຽວເນາະ ເຮົາບໍ່ສາມາດທີ່ຈະມີຮ່າງກາຍໄດ້ຫຼາຍ ເພາະສະນັ້ນຕ້ອງດູແລເອົາໃຈໃສ່ໃນທຸກສ່ວນຂອງຮ່າງກາຍເພື່ອຊີວິດທີ່